ສະບາຍດີທ່ານຜູ້ຊົມທີ່ຮັກແພງ, ຂໍຕ້ອນຮັບທ່ານເຂົ້າສູ່ SVM Screen. ສຳລັບວິດີໂອນີ້ແມ່ນທາງທີມງານ SVM ຈະມາແນະນຳໃຫ້ກັບທ່ານຜູ້ຊົມໄດ້ຮູ້ວິທີການຕິດຕັ້ງເຄື່ອງຈັກສະກຣີນ. ເຄື່ອງຈັກສະກຣີນ 5 ໃນ 1 ຂອງລະບົບອົງສາເຊ ເປັນລຸ້ນດີທີ່ສຸດ ທີ່ນຳເຂົ້າມາຈຳໜ່າຍທີ່ຮ້ານ SVM Screen ເຮົາເນາະ. ຄືດັ່ງທີ່ທ່ານເຫັນຢູ່ໃນປັດຈຸບັນນີ້ ຖ້າທ່ານຊື້ໄປຢູ່ໃນກ່ອງໜຶ່ງ ຖ້າເຮົາຈັບອອກມາກໍຈະເຫັນທັງໝົດຫ້າຢ່າງແບບນີ້ເນາະ. ແລ້ວທີມງານເຮົາຈະມາສາທິດວ່າເລື່ອງການປະກອບ ແມ່ນຈະປະກອບຊິ້ນສ່ວນໃດກ່ອນເນາະ. ກະແລ້ວແຕ່ຄວາມຖະໜັດຂອງທ່ານຜູ້ຊົມທີ່ວ່າຊື້ໄປເນາະ, ແຕ່ວ່າການປະກອບບາງຢ່າງຈະຕ້ອງໄດ້ແກະບາງຢ່າງອອກເນາະ ໃຫ້ຖືກວິທີ ແລ້ວກໍປະກອບເຂົ້າໄປເນາະ. ເອົາເປັນວ່າດຽວທີມງານເຮົາຈະເຂົ້າໄປສາທິດໃຫ້ກັບທ່ານຜູ້ຊົມໄດ້ເຫັນກັນເລີຍ. ເຈົ້າ ແລະ ເຄື່ອງມືໃນການຊ່ວຍກໍຄືຕ້ອງມີຕົວວິດຈຸ້ມ, ຕ້ອງມີຕົວວິດຈຸ້ມ ແລ້ວກໍກຸນແຈເບີ 17. ອັນນີ້ເຮົາເອົາເບີ 18 ມາແທນ ເບີ 17 ຊອກບໍ່ເຫັນ ແຕ່ວ່າພໍຫັນແທນກັນໄດ້ເນາະ. ຕໍ່ມາຄືເຮົາຈະຕ້ອງລັອກດ້ານຫຼັງຂອງໂຕເຄື່ອງລີດໂຕໃຫຍ່, ລັອກໃຫ້ແໜ້ນ, ລັອກໃຫ້ແໜ້ນ ແລ້ວກໍງັດເຄື່ອງລີດລົງ. ຕອນນີ້ສະປຣິງບໍ່ໄດ້ແໜ້ນຫຼາຍ, ເຮົາສາມາດງັບລົງໃຫ້ຈຳໄດ້ ແລ້ວກໍງ່າຍຂຶ້ນ. ຄືຂັ້ນຕອນທຳອິດຄືເຮົາຈະປະກອບຢາງຮອງຕີນເຄື່ອງລີດກ່ອນເນາະ. ຢາງຮອງຕີນແມ່ນໂຕນັ້ນເລີຍ. ທີມງານຈັບມາໃຫ້ເບິ່ງ. ຈະມີຢູ່ສີ່ໂຕເນາະ. ໂຕນີ້ຈະຊ່ວຍຮອງເຄື່ອງລີດເພື່ອບໍ່ໃຫ້ມີການເຄື່ອນເໜັງ ຫຼືວ່າການສະໄລ້ ການຕະຫຼູດໄດ້ງ່າຍເນາະ. ໂຕນີ້ມັນຈະ ເວລາເຮົາປະກອບເຂົ້າໄປແລ້ວ ເວລາເຄື່ອນຍ້າຍ ເຮົາວາງລົງພື້ນຊີມັງກໍວາງໄດ້ງ່າຍ ເພາະວ່າເປັນຢາງທີ່ວ່ານຸ້ມ ເປັນລຸ້ນດີເລີຍຢາງໂຕນີ້. ເຮົາຍົກເຄື່ອງລີດຂຶ້ນໄດ້ເລີຍທີມງານ. ງັດຂຶ້ນດ້ານຫຼັງເນາະ ໃຫ້ຕັ້ງແບບແໜ້ນເລີຍ. ຕໍ່ມາເຮົາປະກອບເຂົ້າໄປເລີຍ, ຫັນເຂົ້າໄປຕາມຮູເນາະ, ຈະເຫັນຮູແຕ່ລະຮູຢູ່. ຕ້ອງໃຊ້ເຄື່ອງມືຊ່ວຍເນາະ, ຫັນເຂົ້າໄປອາດຈະຝືດໆຕຶງໆແດ່, ໃຊ້ກຸນແຈຫັນຊ່ວຍເລີຍ. ສັງເກດເຫັນເນາະທ່ານຜູ້ຊົມເນາະ, ມີຮູນັອດຢູ່ສີ່ມຸມກັນເລີຍ. ແລ້ວກໍຫັນຮູຕໍ່ໄປກັນເລີຍ. ຫັນໃຫ້ຄົບທັງສີ່ຮູເນາະທ່ານຜູ້ຊົມເນາະ, ແລ້ວກໍຕັ້ງຂຶ້ນເນາະຕາມປົກກະຕິ. ຕົວນີ້ເປັນຮູດ້ານລຸ່ມ, ດ້ານລຸ່ມຈະຕ້ອງໄດ້ງັດຂຶ້ນໜ້ອຍໜຶ່ງເນາະ. ກະແລ້ວແຕ່ທ່ານຜູ້ຊົມວ່າຈະປີ້ນເຄື່ອງ ຫຼືວ່າຈະຕັ້ງແບບນີ້ກະແລ້ວແຕ່ເນາະ, ເອົາຕາມຄວາມສະດວກຂອງທ່ານຜູ້ຊົມເລີຍ ຫຼືວ່າມີອີກຄົນໜຶ່ງມາຍົກຊ່ວຍ ຍໍຊ່ວຍ. ອັນນີ້ຖ້າວ່າເຮົາປະກອບຄົນດຽວກະແມ່ນຕ້ອງໃຊ້ເທັກນິກ ຫຼືວ່າທັກສະແບບນີ້ກັນເລີຍ. ຫຼັງຈາກເຮົາຫັນຄົບແບບນີ້ແລ້ວກໍສາມາດຕັ້ງເຄື່ອງລີດແບບປົກກະຕິໄດ້ເນາະ. ຈັບງັດຂຶ້ນມາເລີຍ, ອາດຈະໜັກແດ່ໜ້ອຍໜຶ່ງເນາະ, ແຕ່ວ່າຈະເບົາກວ່າຂອງລະບົບຟາເຣນໄຮເນາະ, ເພາະວ່າຕົວນີ້ຈະຖືກສ້າງດ້ວຍວັດສະດຸທີ່ວ່າແຂງແກ່ນກວ່າຂອງຟາເຣນໄຮ. ຂ້ອນຂ້າງກະທັດຮັດ, ປຸ່ມກົດກໍມີສາມປຸ່ມ, ຕົວນີ້ໃຊ້ງ່າຍ. ຈັກໜ້ອຍຂັ້ນຕອນຕໍ່ໄປເຮົາຈະມາປະກອບຫົວຄອນໂທນ ແລ້ວກໍຈະມາອະທິບາຍເຖິງປຸ່ມກົດ ວ່າແຕ່ລະປຸ່ມໃຊ້ແບບໃດກັນແດ່. ຫຼັງຈາກເຮົາຕັ້ງແບບນີ້ໄດ້ແລ້ວ, ຂັ້ນຕອນຕໍ່ໄປປະກອບຫົວຄອນໂທນເຂົ້າໄປເນາະ. ທີມງານເຂົ້າໄປເລີຍ. ຈະມີນັອດຈຸ້ມເນາະທ່ານຜູ້ຊົມ, ຈະມີນັອດຈຸ້ມຢູ່ດ້ານລຸ່ມ. ດຽວທີມງານໃຫ້ທ່ານຜູ້ຊົມເຮົາໄດ້ເຫັນກ່ອນ ນັອດຈຸ້ມ ໝ່ອງປາຍຕົວລະບິດເຮົານີ້ເນາະ. ດຽວທີມງານເອົາມືເບື້ອງຊ້າຍເຮົາອອກກ່ອນເນາະ. ເຫັນເປັນນັອດຢູ່ເນາະທ່ານຜູ້ຊົມເນາະ, ເປັນນັອດຫົວຂາວໆເນາະ. ຖ່າຍໄກແດ່ໜ້ອຍໜຶ່ງ. ຫັນອອກເນາະ, ຫຼັງຈາກຫັນອອກໃຫ້ໄດ້ ແລ້ວເຮົາກໍຖອດຂຶ້ນດ້ານເທິງເລີຍ. ຫຼັງຈາກຫັນໄດ້ ເຮົາກໍຖອດອອກເລີຍ, ຖອດຫົວໂຄງດ້ານເທິງອອກເນາະ. ດຽວເຮົາເອົາຫົວຄອນໂທນເຮົາເຂົ້າໄປເລີຍ. ເຈົ້າ ຫົວຄອນໂທນຈະມີຮ່ອງເນາະ, ມີຮ່ອງ ເຮົາກໍຊຸກລົງຕາມຮ່ອງຫັ້ນເລີຍ. ຊຸກລົງໄປເລີຍ. ທຸບໃຫ້ຈຳເນາະທ່ານຜູ້ຊົມເນາະ, ໃຫ້ແໜ້ນໆແບບນີ້ເລີຍ. ຕໍ່ມາເຮົາກໍໃສ່ຕົວປົກເທິງ ຕົວດ້ານເທິງເນາະ. ຕົວນີ້ຈະເປັນຕົວທີ່ວ່າເຮົາປັບຄວາມອັດແໜ້ນເນາະ, ຊຸກລົງໃຫ້ຖືກຮ່ອງ ແລ້ວເຮົາກໍຫັນ ສຶກວ່າທີມງານເຮົາຈະເອົາມືບັງໝົດເລີຍ. ທ່ານຜູ້ຊົມຕ້ອງໄດ້ໄປສຳຜັດກັບຕົວຈິງເນາະ, ກັບເຄື່ອງຕົວຈິງຂອງທ່ານຜູ້ຊົມເລີຍ. ຕໍ່ໄປເປັນສາຍ ເອີ້ນວ່າສາຍທຳຄວາມຮ້ອນເນາະ, ຈະຕ້ອງເອົາມາຊຸບໃສ່ຫົວຄອນໂທນ. ກ່ອນທີ່ເຮົາຈະຊຸບ ເຮົາເບິ່ງເນາະ, ສັງເກດເບິ່ງເນາະທ່ານຜູ້ຊົມເນາະ, ຈະມີຮ່ອງ. ດຽວຊູມເຂົ້າໄປໃຫ້ທ່ານຜູ້ຊົມເບິ່ງ. ໝ່ອງປາຍນິ້ວຊີ້ເນາະ ຈະເຫັນເປັນຮ່ອງຢູ່ເນາະທ່ານຜູ້ຊົມ. ຈາກນັ້ນເຮົາກໍຊຸບເຂົ້າໄປໃຫ້ຖືກຕາມຮ່ອງເນາະ. ຖືກຕາມຮ່ອງ ຊຸບເຂົ້າໄປເລີຍທີມງານ. ແລ້ວກໍລັອກໄວ້ເນາະ. ຕົວນີ້ຈະເປັນນັອດສະແຕນເລດ ລັອກໄວ້ໃຫ້ຕຶງມືເນາະ ເພື່ອບໍ່ໃຫ້ຫຼຸດ. ຫຼັງຈາກເຮົາປະກອບສາຍໄຟ ແລະ ຫົວຄອນໂທນສຳເລັດເປັນທີ່ຮຽບຮ້ອຍກັນແລ້ວ, ຕໍ່ມາເຮົາຕ້ອງມາປັບຄວາມອັດແໜ້ນເນາະ ຂອງໜ້າລີດເຊືອກກັນກ່ອນ ໂດຍການງັດຄັນໂຍກຂຶ້ນເລີຍ. ເອົາທີມງານເຂົ້າໄປເລີຍ. ຈະມີນັອດຢູ່ດ້ານຫຼັງ, ມີໂຕຈັບຢູ່ດ້ານຫຼັງ, ເຮົາຈະຕ້ອງໄປມາຍອອກກ່ອນເພື່ອການສະວິງທີ່ງ່າຍ. ລອງສະວິງເບິ່ງທີມງານ. ຖ້າເຮົາບໍ່ມາຍແບບນີ້ ເຮົາກໍບໍ່ສາມາດສະວິງໄດ້ເນາະທ່ານຜູ້ຊົມເນາະ. ດຶງກັບຄືນມາກ່ອນທີມງານເຮົາ ເຫັນສາຍໄຟເນາະ. ເຮົາລອງງັບລົງອີກຄັ້ງໜຶ່ງເບິ່ງ, ງັບລົງ. ສັງເກດເບິ່ງສະປຣິງເນາະທ່ານຜູ້ຊົມເນາະ, ສະປຣິງບ່ອນໃດທີມງານ? ບໍ່ເຫັນແຈນັ້ນເນາະ, ເຮົາຕ້ອງສັງເກດເບິ່ງແຈຟາກເບື້ອງຊ້າຍເນາະ. ສະປຣິງເຮົາລົງໜ້ອຍດຽວ, ດຽວໂຟກັສໃຫ້ເບິ່ງກ່ອນເນາະ. ທ່ານຜູ້ຊົມຊິເຫັນເນາະ ສະປຣິງເຮົາລົງໜ້ອຍດຽວ. ອັນນີ້ໝາຍເຖິງວ່າຄວາມອັດແໜ້ນຍັງບໍ່ພຽງພໍກັບການພິມເສື້ອດ້ວຍລະບົບ Sublimation ຫຼືວ່າເຮົາຈະລີດເຟລັກເນາະ ຫຼືວ່າຈະລີດກຳມະຫຍີ່. ອັນນີ້ຄວາມອັດແໜ້ນເບົາເກີນໄປ, ສະນັ້ນເຮົາຕ້ອງໄດ້ປັບຄືນໃໝ່ ໂດຍການຫັນດ້ານເທິງເນາະ. ຕອນນີ້ຍັງບໍ່ແໜ້ນພໍ, ເຮົາຈະຕ້ອງປັບໂດຍການງັດຂຶ້ນອີກເນາະທີມງານເຮົາ. ງັດຄັນໂຍກຂຶ້ນກ່ອນ ເພື່ອການປັບງ່າຍເນາະ. ຖ້າບໍ່ງັດຄັນໂຍກຂຶ້ນ ເຮົາຈະຫັນລົງບໍ່ໄດ້. ຈັບຂຶ້ນມາເລີຍ, ໝູນລົງເລີຍ, ໝູນຈັກສາມສີ່ຮອບເນາະທ່ານຜູ້ຊົມເນາະ. ເຄື່ອງໃໝ່ອາດຈະຝືດເດີ້ເຈົ້າ. ໝູນໄປເລື້ອຍໆ. ສັງເກດເບິ່ງໜ້າລີດຂອງເຮົາຈະຕ່ຳລົງ ຕ່ຳລົງເນາະ. ອັນນີ້ໝາຍເຖິງຄວາມອັດແໜ້ນ. ລອງງັບລົງເບິ່ງ. ສັງເກດເບິ່ງສະປຣິງຕື່ມເນາະທ່ານຜູ້ຊົມ. ຮູ້ສຶກວ່າຈະລົງຄ່ອນຂ້າງຫຼາຍ, ແຕ່ວ່າໃຫ້ຕຶງມືກວ່ານີ້ເນາະ. ສະນັ້ນເຮົາອາດຈະຕ້ອງໝູນອີກຮອບໜຶ່ງ. ງັດຂຶ້ນກ່ອນ. ຄົບຮອບໜຶ່ງແລ້ວ, ງັບລົງລອງເບິ່ງເນາະ. ຄ່ອນຂ້າງຕຶງມືດີຫຼາຍ. ຖ້າເປັນເຄື່ອງໃໝ່ ຖ້າວ່າເຮົາປັບລົງແລ້ວຕຶງມືເຮົາຫຼາຍໂພດ, ເວລາເຮົາຈັດເສື້ອເຂົ້າໄປເນາະ, ເສື້ອຈະມີຄວາມໜາເດ້, ສູງຂຶ້ນມາຕື່ມ, ເຮົາກໍສາມາດມາຍຄວາມອັດແໜ້ນກັບຄືນໄດ້ເນາະ, ໃຫ້ຢູ່ໃນລະດັບທີ່ພໍດີ ແຕ່ບໍ່ຕ້ອງເບົາເນາະທ່ານຜູ້ຊົມ, ເພາະວ່າການພິມເສື້ອຈະຕ້ອງມີສາມຢ່າງປະກອບກັນ, ໜຶ່ງກໍຄືຄວາມຮ້ອນ, ສອງກໍຄືເວລາ, ສາມກໍຄືຄວາມອັດແໜ້ນເນາະ. ທັງສາມຢ່າງຖ້າໄດ້ ການພິມເສື້ອອອກມາຖືວ່າສວຍງາມສົມບູນແບບກັນເລີຍເນາະ. ການອັດແໜ້ນເປັນທີ່ຮຽບຮ້ອຍແລ້ວ, ຕໍ່ໄປຄືເຮົາຈະສຽບໄຟເນາະ, ຂັ້ນຕອນຕໍ່ໄປ. ທີມງານເຂົ້າໄປເລີຍ. ນີ້ຄືຫົວປັກສຽບເນາະ, ຈະເປັນສອງຂາແບບນີ້. ປັກທີ່ໃຊ້ກັບເຄື່ອງລີດຕ້ອງເປັນປັກທີ່ວ່າສາຍໄຟເປັນເສັ້ນໃຫຍ່ເນາະ. ຖ້າເອີ້ນຊື່ສາຍໄຟທີ່ວ່າເວລາເຮົາໄປຊື້ນຳຮ້ານຂາຍເຄື່ອງໃຊ້ໄຟຟ້າ ຕ້ອງເປັນເບີ 1.5 ຂຶ້ນໄປເນາະ. ຖ້າສອງເສັ້ນກໍຕ້ອງເປັນ 2 ຄູນ 1.5 ຫຼືວ່າ 2 ຄູນ 2.5 ຂຶ້ນໄປ. ຕໍ່ໄປເຮົາກໍຈະເປີດສະວິດເລີຍ. ເປີດສະວິດຂຶ້ນມາຈະສັງເກດເຫັນມີໄຟຢູ່ສອງໜ້າຈໍເນາະ, ມີສອງຫ້ອງ, ດ້ານເທິງຈະເປັນຄວາມຮ້ອນ, ດ້ານລຸ່ມຈະເປັນເວລາ. ການທີ່ເຮົາຈະມາຕັ້ງຄ່າ ເຮົາຕ້ອງໄດ້ເຂົ້າໃຈວ່າຄຳວ່າເຊັດໝາຍເຖິງຫຍັງເນາະ. ຄຳວ່າເຊັດນີ້ຫຍໍ້ມາຈາກຄຳວ່າເຊັດຕິ້ງ, ເຊັດຕິ້ງຖ້າແປລາວຄືການຕັ້ງຄ່າ. ລະປຸ່ມຕໍ່ມາເນາະ, ດຽວທີມງານຊີ້ໃຫ້ທ່ານຜູ້ຊົມເບິ່ງກ່ອນ ຄຳວ່າເຊັດເນາະ, ປຸ່ມເຊັດ ຕາມນິ້ວຊີ້ນີ້ເລີຍ. ຕໍ່ມາຈະເປັນປຸ່ມລູກສອນຂຶ້ນ, ລູກສອນຂຶ້ນ ຖ້າວ່າເຮົາມີການປັບຕົວເລກ, ຖ້າເຮົາຈະບີບຈາກໜຶ່ງ ຈາກສອງ ຈາກສາມ ຂຶ້ນໄປຫາສີ່ ຫາຫ້າ ກໍຄືຕ້ອງກົດປຸ່ມນີ້ເລີຍ, ລູກສອນຂຶ້ນໄປນີ້ເລີຍເນາະ. ຖ້າວ່າຈະລົດ ຕົວເລກລົງ ກໍຄືຕ້ອງກົດປຸ່ມສຸດທ້າຍນີ້ເລີຍ ລູກສອນຈະຊີ້ລົງມາທາງລຸ່ມ. ດຽວທີມງານເຮົາລອງກົດໃຫ້ທ່ານຜູ້ຊົມເບິ່ງເລີຍ. ກົດເຊັດຄັ້ງທີໜຶ່ງ ຕົວເລກຈະມາໂຊຢູ່ດ້ານລຸ່ມເນາະ, ດ້ານເທິງຈະເປັນຊັບຂອງໄຟຟ້າເນາະ. ເຮົາຕ້ອງການຄວາມຮ້ອນເທົ່າໃດ ເຮົາກໍກົດຕາມນັ້ນເລີຍ. ຖ້າວ່າເຮົາຕ້ອງການຄວາມຮ້ອນຢູ່ 200 ຖ້າກາຍເຮົາກໍສາມາດກົດລົງໄດ້. ຕໍ່ໄປເປັນເວລາ ເຮົາຕ້ອງກົດເຊັດເປັນເທື່ອທີສອງເນາະ ແລ້ວໄປຕັ້ງເວລາ. ຖ້າວ່າເຮົາຕ້ອງການຕັ້ງເວລາຢູ່ 90 ວິ ກົດຄ້າງໄວ້ ຕົວເລກກໍຈະແລ່ນຂຶ້ນ. ຖ້າເລກແລ່ນຂຶ້ນກາຍ ເຮົາກໍສາມາດກົດລົງມາເທື່ອລະເລກໄດ້ ຫຼືວ່າກາຍໄປຫຼາຍກໍກົດຄ້າງໃຫ້ແລ່ນລົງມາໄວໆຂຶ້ນຈຶ່ງທັນໃຈເນາະ. ຂັ້ນຕອນຕໍ່ໄປກໍຄືກົດເຊັດເທື່ອທີສາມ ເປັນການຢືນຢັນໃຫ້ໂຕເຄື່ອງເຮັດວຽກຕາມປົກກະຕິ. ຖ້າເຮົາບໍ່ກົດເຊັດຄົບກັນສາມຄັ້ງແບບນີ້ ໂຕເຄື່ອງກໍຈະເຮັດວຽກບໍ່ໄດ້ເນາະ. ບາງທ່ານໃຊ້ດົນໆໄປແລ້ວລືມວິທີການກົດ ກໍສາມາດມາເບິ່ງວິດີໂອນີ້ຄືນໄດ້ເນາະ ເປັນວິດີໂອແນະນຳ. ຖ້າວ່າເຮົາຕັ້ງແບບນີ້ແລ້ວ ຖ້າວ່າຄວາມຮ້ອນຂຶ້ນຮອດຕາມຕົວເລກທີ່ເຮົາຕ້ອງການ ເຮົາກໍສາມາດຈັດເສື້ອ ແລ້ວກໍສະກຣີນເສື້ອຕາມທີ່ເຮົາວາງແຜນໄວ້ໄດ້ເລີຍເນາະ. ຕໍ່ມາ ໂຕນີ້ເປັນການປະກອບໜ້າສະກຣີນເສື້ອ, ຍັງມີໜ້າຂອງສະກຣີນຈອກ, ສະກຣີນໂລໂກ້, ສະກຣີນຈານ ແລ້ວກໍສະກຣີນໝວກເນາະ. ສະກຣີນໂລໂກ້ກັບຈານຈະໃຊ້ເປັນໂຕດຽວກັນ. ດຽວທີມງານເຮົາປິດໄຟໄປກ່ອນເລີຍ. ຂັ້ນຕອນຕໍ່ໄປ ເຮົາຕ້ອງຖອດປັກໄຟ, ຖອດໄຟອອກເນາະ ບໍ່ໃຫ້ມີການເຊື່ອມຕໍ່ກະແສໄຟຟ້າ ເພາະວ່າເຮົາຈະມີການປ່ຽນຖ່າຍໜ້າລີດ. ຕໍ່ໄປໃຊ້ຕົວບິດ, ດຽວຫັນຫັ້ນອອກກ່ອນເນາະ, ບັງໜ້ອຍໜຶ່ງເນາະທ່ານຜູ້ຊົມເນາະ. ສາມາດຫັນອອກເລີຍ, ຖອດອອກເລີຍ. ຕົວນີ້ເປັນສາຍທີ່ວ່າໃຊ້ຜະລິດຄວາມຮ້ອນນະ ກັບສາຍວັດອຸນຫະພູມຈະຢູ່ນຳກັນ. ເຫັນເນາະ, ສັງເກດເຫັນມີສອງນັອດເນາະທ່ານຜູ້ຊົມເນາະ, ນັອດຈຸ້ມສອງນັອດ. ໝາຍອອກພໍຫຼວມໆເນາະ. ຫຼັງຈາກເຮົາໝາຍອອກພໍຫຼວມແລ້ວ ກໍຄືຈະຖອດອອກມາເລີຍເນາະ. ເລື່ອນມາທາງໜ້າເນາະ, ເລື່ອນມາທາງໜ້າ ຫົວນັອດກໍຈະຕົກອອກຈາກຮ່ອງທີ່ເກາະໄວ້. ສາມາດເອົາໄປໄວ້ບ່ອນຈັດເກັບໄດ້ເລີຍເນາະ. ຖ້າວ່າໜ້າລີດເຮົາຮ້ອນຢູ່ ເວລາເຮົາຖອດອອກມາຈັ່ງຊີ້ ຄວນວາງໄວ້ບໍລິເວນທີ່ສູງເນາະ ໃຫ້ເວັ້ນຈາກມືເດັກນ້ອຍ ເພາະວ່າເດັກນ້ອຍບາງຄົນອາດຈະບໍ່ຮູ້ຫຍັງມາຈັບຫຼິ້ນ ໄປຖືກຄວາມຮ້ອນກໍອາດຈະບາດເຈັບໄດ້. ຕໍ່ໄປເຮົາຈະປະກອບເປັນໜ້າລີດໂລໂກ້. ໜ້າລີດໂລໂກ້ ໂຕນີ້ຈະເປັນຂະໜາດ 8 ນິ້ວເນາະທ່ານຜູ້ຊົມເນາະ. ທີມງານເຮົາຜິດພາດແລ້ວເນາະ. ເຮົາຕ້ອງໝູນດ້ານສາຍໄຟເຂົ້າໄປ. ຕະຫຼົກໜ້ອຍໜຶ່ງເນາະ. ຫັນພໍຕຶງມືເນາະ. ໂຕນີ້ຈະເປັນການຖ່າຍແບບສົດໆເລີຍ ກໍຕ້ອງຂໍໂທດຂໍອະໄພນຳທ່ານຜູ້ຊົມ ຖ້າວ່າຜິດພາດປະການໃດເນາະ. ແຕ່ວ່ານີ້ເປັນການສາທິດໃຫ້ກັບທ່ານຜູ້ຊົມໄດ້ຮູ້ແນວທາງວ່າ ເວລາປະກອບເຮົາຄວນປະກອບແບບໃດເນາະ. ບາດນີ້ສາຍຄອນໂທນຄວາມຮ້ອນ ສາຍອຸນຫະພູມເຮົາຊຸກເຂົ້າໄປໄດ້ເລີຍ. ຊຸກເຂົ້າໄປຕາມຮ່ອງເນາະ, ມີຮ່ອງຄືກັນກັບຂອງໜ້າສະກຣີນເສື້ອ ແລ້ວກໍປັບຄວາມອັດແໜ້ນຄືເກົ່າເນາະທ່ານຜູ້ຊົມເນາະ. ໜ້ານີ້ຈະເປັນໜ້າທີ່ວ່າຄ່ອນຂ້າງບາງ, ສະນັ້ນເຮົາຈະຕ້ອງໄດ້ປັບຄວາມອັດແໜ້ນ ຫັນລົງຫຼາຍໆຮອບເນາະທ່ານຜູ້ຊົມເນາະ. ຫັນລົງແລ້ວ ແລ້ວເຮົາກໍລອງງັບເບິ່ງວ່າສະປຣິງຂອງເຮົາດັນລົງພໍຕຶງມືບໍ່ເນາະ ຫຼືວ່າດັນລົງແໜ້ນບໍ່ ເໝາະສົມກັບການສະກຣີນເສື້ອແລ້ວຫຼືຍັງ. ຕ້ອງສັງເກດເບິ່ງສະປຣິງໄປນຳເນາະ. ສະປຣິງລົງເກືອບເຄິ່ງໜຶ່ງເນາະທ່ານຜູ້ຊົມເນາະ. ທຸກໆຢ່າງເລີຍ ສະກຣີນໂລໂກ້ ສະກຣີນຈານ ສະກຣີນເສື້ອ ສະປຣິງເຮົາຕ້ອງລົງເກືອບເຄິ່ງໜຶ່ງ ເພື່ອຄວາມອັດແໜ້ນ ເວລາເຮົາພິມອອກມາງານຂອງເຮົາຈຶ່ງຈະສວຍງາມ. ຖ້າປັບໄດ້ແລ້ວເຮົາກໍງັບລົງລອງເບິ່ງເນາະ. ສັງເກດເບິ່ງສະປຣິງໄດ້ເລີຍເນາະທ່ານຜູ້ຊົມເນາະ. ດຽວຈະຊູມກ້ອງເຂົ້າໄປໃກ້ໆໃຫ້ທ່ານຜູ້ຊົມໄດ້ເຫັນ ສະປຣິງດ້ານໜ້າດ້ານໃນເນາະ ລົງຄ່ອນຂ້າງຫຼາຍ. ເວລາເຮົາສະກຣີນໂລໂກ້ ຫຼືວ່າສະກຣີນຈານ ງານຂອງເຮົາກໍຈະງາມ ແລະ ຄວາມອັດແໜ້ນໄດ້. ຢ່າລືມເນາະ ສາມຢ່າງເນາະທ່ານຜູ້ຊົມເນາະ ກໍຄືຄວາມອັດແໜ້ນ, ຄວາມຮ້ອນ ແລະ ເວລາ. ສາມຢ່າງນີ້ໄດ້ກໍຄືອອກມາສວຍງາມເລີຍ ສະເພາະເຄື່ອງລີດສະກຣີນຂອງ SVM ເນາະ. ແຕ່ຖ້າມາຈາກແຫຼ່ງອື່ນນັ້ນ ອັນນີ້ທາງທີມງານເຮົາກໍ ຕ້ອງໄດ້ທົດລອງກ່ອນ ຫຼືວ່າໄດ້ຄົ້ນຄວ້າກ່ອນເນາະ, ອາດຈະຍັງຕອບບໍ່ໄດ້ວ່າເຮັດແນວໃດຊິງາມ. ແຕ່ວ່າຖ້າວ່າມາໃຊ້ບໍລິການກັບ SCM ຮັບປະກັນວ່າງານທີ່ພິມອອກມາຕ້ອງໄດ້ມາດຕະຖານແນ່ນອນ. ຕໍ່ໄປເຮົາຈະປະກອບເປັນໜ້າສະກຣີນຈອກເນາະ, ທີມງານເຂົ້າໄປເລີຍ. ຈະງ່າຍເນາະ, ໜ້າສະກຣີນຈອກຈະມີໂຄງ ເປັນໂຄງເຫຼັກຕ່າງຫາກເລີຍ, ແຍກອອກຕ່າງຫາກ, ບໍ່ຖ້າໄດ້ມາຫັນນັອດໜ້າສະກຣີນຈານອອກເນາະ. ອັນນີ້ແລ້ວແຕ່ຄວາມສະດວກຂອງທ່ານຜູ້ຊົມວ່າຈະຢອງໃສ່ແບບນີ້ເລີຍກໍໄດ້ຄືກັນ, ແຕ່ວ່າຕ້ອງລະວັງແຜ່ນສີສົ້ມທີ່ວ່າຮອງດ້ານລຸ່ມເນາະ, ບາງເທື່ອເຫຼັກອາດຈະໄປບາດເຮັດໃຫ້ແຜ່ນສີສົ້ມເຮົາຂາດໄດ້. ຊຸກເຂົ້າໄປເລີຍທີມງານເຮົາ. ຫັນເປັນທີ່ຮຽບຮ້ອຍກັນລະ. ງ່າຍໆເນາະ, ມີແຕ່ແບບນີ້ ຫຼືວ່າຈະວາງໄວ້ໂຕະດ້ານຂ້າງດ້ານລຸ່ມກໍໄດ້, ອີງຕາມຄວາມສະດວກ ຫຼືວ່າຈະຖອດເອົາຫົວຄອນໂທນອອກ ໄປວາງໄວ້ຕ່າງຫາກກໍໄດ້ຄືກັນ. ຕໍ່ໄປແມ່ນເຮົາຈະມາປະກອບເປັນໜ້າລີດໝວກເນາະ. ແລ້ວກໍເລື່ອນ ຫັນນັອດອອກເລີຍ. ຖາດດ້ານລຸ່ມກໍຕ້ອງໄດ້ເອົາອອກຄືກັນເນາະ, ຕົວນີ້ຈະເປັນຖາດທີ່ວ່າເຮົາໃຊ້ສະກຣີນໂລໂກ້ ສະກຣີນເສື້ອ ປະເພດທີ່ເປັນແຜ່ນພຽງ. ຫັນອອກມາເລີຍ. ແລ້ວຕໍ່ໄປຖາດດ້ານລຸ່ມເຮົາກໍຕ້ອງເລື່ອນອອກມາ. ເວລາດຶງອອກມາຕ້ອງຈັບໃຫ້ແໜ້ນເນາະທ່ານຜູ້ຊົມເນາະ, ລະວັງຈະຕົກທັບເນາະ, ທັບຕີນ ຫຼືວ່າທັບເຄື່ອງອື່ນໆໄປ. ຖອດອອກມາກໍຈະເປັນແບບນີ້ເນາະທ່ານຜູ້ຊົມ. ຕໍ່ໄປຈະປະກອບເລີຍຂອງໝວກ. ຈັບມາໃຫ້ເບິ່ງກ່ອນເນາະ, ທີມງານເຮົາຈັບມາທັງສອງເລີຍ. ຕົວທີ່ເປັນສີສົ້ມກໍຈະເປັນດ້ານລຸ່ມເນາະ, ບ່ອນທີ່ມີສາຍໄຟກໍຈະເປັນຂອງດ້ານເທິງ. ປະກອບເຂົ້າໄປເລີຍທີມງານເຮົາ. ສຳລັບແຜ່ນຮອງດ້ານລຸ່ມຂອງໝວກເນາະທ່ານຜູ້ຊົມເນາະ, ເຮົາຈະຕ້ອງສັງເກດ ຈະມີເຫຼັກທີ່ວ່າສົ່ງອອກມາດ້ານໜ້າເນາະ. ສະນັ້ນເຫຼັກທີ່ໂຄ້ງອອກມາຈະເປັນດ້ານໜ້າ, ເຫຼັກທີ່ຊື່ຈະເປັນດ້ານຫຼັງ. ງຽງໃຫ້ທ່ານຜູ້ຊົມເບິ່ງໜ້ອຍໜຶ່ງກ່ອນ. ໂອເຄ ຊຸກເຂົ້າໄປເລີຍທີມງານເຮົາ, ຊຸກເຂົ້າໄປໃຫ້ຖືກຮ່ອງເນາະທ່ານຜູ້ຊົມເນາະ. ຊຸກເຂົ້າໄປຈຳເລີຍ. ຕໍ່ມາ ຕົວເປັນແຜ່ນລີດຮ້ອນເນາະ. ຖ້າວ່າບໍ່ໄດ້ ພື້ນທີ່ບໍ່ໄດ້ ເຮົາກໍຕ້ອງມ້າຍຂຶ້ນເນາະ ເພາະວ່າແຄບເກີນໄປ. ຫຼັງຈາກເຮົາປັບໄດ້ແລ້ວ ເຮົາກໍເອົາໜ້າລີດຮ້ອນເຂົ້າໄປເລີຍ ສະເພາະຂອງໝວກເນາະ. ຊຸກເຂົ້າໄປຕາມນັ້ນເລີຍ. ສັງເກດເບິ່ງນັອດເນາະທ່ານຜູ້ຊົມເນາະ, ນັອດຈະເຂົ້າຕາມຮ່ອງນີ້ເລີຍ. ຫັນພໍຕຶງມືເຮົາ. ໜ້າສະກຣີນໝວກທີ່ວ່າເຮົາປະກອບເຂົ້າໄປເນາະ ກໍປະກອບສາຍໄຟ ແລ້ວກໍຕ້ອງໄດ້ປັບຄວາມອັດແໜ້ນເຊັ່ນເກົ່າເນາະ. ປັບຄວາມອັດແໜ້ນຄືກັນກັບໜ້າສະກຣີນໂລໂກ້ ແລະ ໜ້າສະກຣີນເສື້ອ. ທີ່ຈິງໜ້າສະກຣີນຈອກກໍຕ້ອງໄດ້ປັບຄວາມອັດແໜ້ນຄືກັນເນາະ, ຈະເປັນໂຕກຽວທີ່ວ່າໃຫ້ເຮົາຫັນ, ເຮົາຕ້ອງເອົາຈອກເຂົ້າໄປລອງກ່ອນ ສຳລັບຂອງໜ້າສະກຣີນຈອກ. ແບບນີ້ເຮົາງັບລົງ, ສະປຣິງເຮົາຍັງບໍ່ລົງ ເຮົາກໍຕ້ອງໄດ້ປັບລົງຄືນເນາະ, ເພາະວ່າເວລາເຮົາພິມໝວກ ຫຼືວ່າສະກຣີນໝວກ ກໍຕ້ອງໃຫ້ມີຄວາມອັດແໜ້ນຄືກັນ. ຫຼັງຈາກເຮົາປັບໄດ້ແລ້ວ ກໍມີແຕ່ເຮົາງັບລົງລອງເບິ່ງອີກ. ທີມງານລອງງັບລົງ. ສະປຣິງລົງລະ ຄ່ອນຂ້າງຕຶງມືລະ. ໂອເຄ ຖືວ່າຜ່ານເນາະ. ມາຮອດນີ້ສຳລັບວິດີໂອທີ່ວ່າແນະນຳກ່ຽວກັບການປະກອບເຄື່ອງລີດສະກຣີນ 5 ໃນ 1 ລະບົບອົງສາເຊ ຂອງຮ້ານ SVM Screen ເນາະ ກໍຖືວ່າໝົດພຽງພໍເທົ່ານີ້. ສຳລັບທ່ານຜູ້ຊົມທ່ານໃດທີ່ວ່າຊື້ໄປແລ້ວ ເບິ່ງວິດີໂອແລ້ວ ຖ້າຍັງບໍ່ເຂົ້າໃຈເນາະ ກໍສາມາດຕິດຕໍ່ເຂົ້າມາສອບຖາມກັບທີມງານເຮົາໄດ້ ຫຼືວ່າທ່ານໃດທີ່ວ່າຍັງບໍ່ທັນໄດ້ຊື້ ເບິ່ງແລ້ວ ຢາກທົດລອງ ຢາກທົດສອບ ຫຼືວ່າຢາກລິເລີ່ມເປັນທຸລະກິດໃຫ້ກັບລູກກັບຫຼານ ຜູ້ທີ່ຍັງບໍ່ມີວຽກເຮັດງານທຳ ຫຼືວ່າຜູ້ທີ່ຮຽນຈົບໄປແລ້ວ ຍັງລໍຖ້າວຽກ ລໍຖ້າງານ ແຕ່ວ່າອາດຈະເສຍເວລາໄປເນາະ ອາດຈະເອົາທຸລະກິດໂຕນີ້ໄປໃຫ້ລູກຫຼານລອງເຮັດຂຶ້ນມາເບິ່ງເນາະ ເພື່ອເປັນການສ້າງລາຍໄດ້ ຫຼືເປັນການສ້າງອາຊີບໃຫ້ກັບ ຄົນພາຍໃນຄອບຄົວເຮົາເອງເນາະ ກໍສາມາດຕິດຕໍ່ເຂົ້າມາສອບຖາມໄດ້ທີ່ເບີໂທ 02055733168 ເນາະ. ທີມງານ SVM ທຸກໆຄົນທີ່ວ່າຮັບສາຍແມ່ນເພິ່ນຈະອະທິບາຍເນາະ ແລ້ວກໍຍິນດີຕ້ອນຮັບທຸກໆທ່ານທີ່ວ່າຕ້ອງການປຶກສາກັບທີມງານເຮົາ ມີຈຸດໃດບໍ່ເຂົ້າໃຈ ຢາກເຂົ້າໃຈຈຸດໃດກໍສາມາດສອບຖາມໄດ້ ຫຼືວ່າທ່ານໃດທີ່ວ່າຊື້ເຄື່ອງລີດສະກຣີນມາແຕ່ຕ່າງປະເທດ ແລ້ວຍັງບໍ່ເຂົ້າໃຈວິທີການພິມ ຍັງບໍ່ຮູ້ເທັກນິກເລື່ອງການອອກແບບ ເຮັດແນວໃດສີສັນອອກມາຈະສວຍງາມ ເຮັດແນວໃດຮູບພາບທີ່ເຮົາໂຫຼດມາຈາກໂທລະສັບຈະເຂົ້າໄປໄດ້ງ່າຍ ເຮັດໃຫ້ຮູບຄົມຊັດເນາະ ປຶກສາກັບທີມງານເຮົາໄດ້ເນາະ ຕາມເບີໂທທີ່ໃຫ້ໄປເມື່ອກີ້ນີ້. ມາຮອດນີ້ກໍຕ້ອງຂໍຂອບໃຈຫຼາຍໆກັບທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈ.